ທັກທາຍສະບາຍດີທຸກຄົນອີກຄືເກົ່າເນາະ. ມື້ນີ້ເຮົາຈະມາເວົ້າເລື່ອງ S&P 500 ເນາະ. ທຸກຄົນເຄີຍໄດ້ຍິນບໍ່ຄຳວ່າ S&P 500? S&P 500 ນີ້ມັນແມ່ນຫຍັງ ແລະ ເປັນຫຍັງທຸກຄົນໃນໂລກນີ້ທີ່ເປັນນັກລົງທຶນຈຶ່ງແນະນຳໃຫ້ເຮົາລົງທຶນຢູ່ໃນນີ້ເນາະ? ມື້ນີ້ຂ້າພະເຈົ້າຈະມາອະທິບາຍໃຫ້ຟັງ. S&P 500 ນີ້ທຸກຄົນ ແມ່ນດັດຊະນີຫຸ້ນຂອງສະຫະລັດອາເມລິກາ ທີ່ລວບລວມເອົາ 500 ບໍລິສັດທີ່ໃຫຍ່ທີ່ສຸດໃນປະເທດອາເມລິກາມາໄວ້ໃສ່ບ່ອນດຽວ. ໝາຍຄວາມວ່າ ຖ້າຫາກວ່າເຮົາຊື້ S&P 500 ພຽງໜຶ່ງຢ່າງ, ປຽບເໝືອນເຮົາກະຈາຍຄວາມສ່ຽງທັງໝົດ 500 ບໍລິສັດ, ພຽງແຕ່ວ່າມັນເຕີບໂຕຊ້າເທົ່ານັ້ນເນາະ. ເວົ້າງ່າຍໆກໍຄື ຖ້າຫາກວ່າ S&P 500 ຂຶ້ນ, ແມ່ນຫຸ້ນສ່ວນໃຫຍ່ໃນອາເມລິກາກໍກຳລັງເຮັດໄດ້ດີ, ກຳລັງເຕີບໂຕຂຶ້ນ. ແຕ່ຖ້າຫາກວ່າ S&P 500 ຕົກ, ກໍໝາຍຄວາມວ່າຕະຫຼາດຫຸ້ນຫຼຸດລົງໂດຍລວມ ຫຼື ອາດຈະເກີດວິກິດຕ່າງໆ. ແລ້ວແມ່ນໃຜເປັນຜູ້ຄວບຄຸມ S&P 500? ດັດຊະນີນີ້ຖືກສ້າງຂຶ້ນ ແລະ ຄວບຄຸມໂດຍ Standard and Poor. ຄຳວ່າ S&P ກໍຫຍໍ້ມາຈາກຄຳຕົວນີ້ນີ້ແຫຼະທຸກຄົນ ແລະ ອີກຄຳວ່າ 500 ກໍໝາຍເຖິງຈຳນວນບໍລິສັດ 500 ບໍລິສັດທີ່ຢູ່ໃນດັດຊະນີນີ້. ຍົກຕົວຢ່າງບໍລິສັດທີ່ເຮົາຮູ້ຈັກ ເຊັ່ນ Apple, Microsoft, Amazon, Google, Tesla, Nvidia, Meta ຫຼືວ່າ Facebook ເຮົາທີ່ເຮົາຮູ້ຈັກແຫຼະທຸກຄົນ. ແລະ ພາຍໃນດັດຊະນີນີ້ຍັງມີອີກຫຼາຍໆອຸດສາຫະກຳ ເຊັ່ນ ໄຟຟ້າ, ສາທາລະນຸປະໂພກ, ສຸຂະພາບ, ການເງິນ, ພະລັງງານ ແລະ ອື່ນໆອີກຫຼາຍຢ່າງ. ແລ້ວເປັນຫຍັງນັກລົງທຶນສ່ວນຫຼາຍຈຶ່ງແນະນຳເຮົາໃຫ້ລົງທຶນໃນ S&P 500? ໜຶ່ງ, ມັນປອດໄພກວ່າທີ່ເຮົາຈະໄປຊື້ບໍລິສັດດຽວ, ເພາະວ່າ S&P 500 ມັນກະຈາຍຄວາມສ່ຽງໃຫ້ເຮົາຢູ່ແລ້ວ 500 ບໍລິສັດ. ຖ້າຫາກວ່າບໍລິສັດໃດເຮັດຜົນຕອບແທນບໍ່ດີ, ໄຕມາດບໍ່ດີ, ເຂົາກໍຈະຄັດອອກ ແລ້ວເອົາບໍລິສັດໃໝ່ເຂົ້າມາແທນ. ສອງ, ຜົນຕອບແທນດີໃນໄລຍະຍາວ. ປະຫວັດຜ່ານມາຫຼາຍສິບປີຂອງ S&P 500 ນີ້ທຸກຄົນ ຈະມີຜົນຕອບແທນສະເລ່ຍ 8 ຫາ 10 ເປີເຊັນຕໍ່ປີ. ບໍ່ໄດ້ໝາຍຄວາມວ່າມັນບວກ 8 ຫາ 10 ເປີເຊັນທຸກໆປີເດ້ທຸກຄົນ. ປີນີ້ອາດຈະບວກ 20 ເປີເຊັນ, ປີໜ້າອາດຈະຕິດລົບ 10 ເປີເຊັນ. ເຊັ່ນ ຊ່ວງໂຄວິດ-19 ເນາະທຸກຄົນ, ຜ່ານມາອາດຈະບວກຂຶ້ນມາຫຼາຍ, ແຕ່ວ່າໃນໂຄວິດ-19 ນີ້ມັນຈະລົບຫຼາຍ. ໂຄວິດເບິດແລ້ວ ມັນກໍອາດຈະບວກໄປອີກ. ເພາະສະນັ້ນ ໃນທີ່ນີ້ເຮົາຕ້ອງສະເລ່ຍ 20 ຫາ 30 ປີ ມັນຈະບວກສະເລ່ຍ 10 ເປີເຊັນຕໍ່ປີ ໃຫ້ເຂົ້າໃຈຈັ່ງຊີ້ເນາະ. ສາມ, ມີຄ່າທຳນຽມຕ່ຳ. S&P 500 ນີ້ທຸກຄົນ ເຮົາບໍ່ສາມາດຊື້ຫຸ້ນ S&P 500 ໂດຍຕົງໄດ້, ແຕ່ເຮົາຊື້ຜ່ານ ETF ຫຼື ກອງທຶນທີ່ຜູກກັບ S&P 500 ເຊັ່ນ SPY, VOO ແລະ IVV. ສາມກອງທຶນນີ້ມັນຈະມີຄ່າທຳນຽມລາຍປີ, ແຕ່ວ່າຄ່າທຳນຽມຈະໜ້ອຍຫຼືຫຼາຍກໍແລ້ວແຕ່ກອງທຶນນັ້ນໆເນາະ. ສີ່, ມັນງ່າຍສຳລັບນັກລົງທຶນມືໃໝ່, ໂດຍທີ່ເຮົາບໍ່ຕ້ອງໄປເລືອກຫຸ້ນເອງ, ພຽງແຕ່ເຮົາຊື້ດັດຊະນີນີ້ ກໍປຽບເໝືອນເຮົາຊື້ຫຸ້ນທັງຕະຫຼາດ. ຖ້າເຮົາຊື້ຫຸ້ນເອງ, ເຮົາຕ້ອງໄດ້ອ່ານງົບການເງິນ, ໄດ້ສຶກສາກ່ຽວກັບຫຸ້ນນັ້ນໆ ວ່າມີແນວໂນ້ມດີບໍ່ໃນອະນາຄົດ, ການເງິນເປັນແນວໃດ, ຂາດທຶນບໍ່, ມີກຳໄລລະບໍ່ ແລະ ອີກຫຼາຍໆຢ່າງ. ເພາະສະນັ້ນ ມືໃໝ່ຖ້າບໍ່ມີຄວາມຮູ້ ແນະນຳໃຫ້ຊື້ ETF S&P 500 ດີກວ່າ, ບໍ່ຕ້ອງກັງວົນ ແລະ ບໍ່ມີຄວາມຮູ້ກໍສາມາດຊື້ໄດ້. ປະຫວັດຂອງ S&P 500 ເນາະ, S&P 500 ຕັ້ງຂຶ້ນໃນປີ 1957, ປັດຈຸບັນມີມູນຄ່າຕະຫຼາດກວ່າ 40 ລ້ານລ້ານໂດລາ, ຄິດເປັນປະມານ 80 ເປີເຊັນຂອງມູນຄ່າຕະຫຼາດຫຸ້ນທັງໝົດຂອງອາເມລິກາ. ເຮົາມາເວົ້າເລື່ອງຄ່າທຳນຽມເນາະ, ເພາະວ່າບາງຄົນອາດຈະຕິດບ່ອນຄ່າທຳນຽມ. ຄ່າທຳນຽມນີ້ກໍບໍ່ໄດ້ຫຼາຍ ແລະ ກໍບໍ່ແມ່ນຄ່າທຳນຽມລາຍເດືອນ. ໂຕນີ້ ETF SPY, VOO ຫຼື IVV, ETF ພວກນີ້ນີ້ທຸກຄົນ ມີຄ່າທຳນຽມນີ້ຖືກຫຼາຍ, ຄ່າທຳນຽມປະມານ 0.03 ຫາ 0.09 ຕໍ່ປີເທົ່ານັ້ນ, ບໍ່ແມ່ນລາຍເດືອນເດີທຸກຄົນ, ແຕ່ວ່າເປັນລາຍປີ. ໝາຍຄວາມວ່າ ຖ້າຫາກວ່າເຈົ້າລົງທຶນ 1000 ຫຼຽນ, ເຈົ້າຈະເສຍຄ່າກອງທຶນພວກນີ້ 0.3 ຫາ 0.9 ໂດລາຕໍ່ປີເທົ່ານັ້ນ. ເພາະສະນັ້ນ ຖ້າເຮົາລົງທຶນໄລຍະຍາວ, ເຮົາບໍ່ຕ້ອງກັງວົນວ່າ S&P 500 ຈະຂຶ້ນ ຫຼື ຈະລົງ, ເພາະໃນທີ່ສຸດແລ້ວ S&P 500 ກໍຂຶ້ນຢູ່ດີ. ນີ້ຄືເຫດຜົນທີ່ນັກລົງທຶນໃຫ້ເຮົາລົງທຶນໃນ S&P 500. ຖ້າຖາມວ່າ ຂ້າພະເຈົ້າລົງທຶນໃນ S&P 500 ບໍ່? ຄຳຕອບກໍຄືບໍ່. ເປັນຫຍັງຈຶ່ງບໍ່ລົງທຶນ ທັງທີ່ອາຍຸຍັງນ້ອຍ? ກໍຍ້ອນວ່າ ຂ້າພະເຈົ້າຢາກໄດ້ຜົນຕອບແທນທີ່ຫຼາຍກວ່າ, ເພາະສະນັ້ນຂ້າພະເຈົ້າຈຶ່ງໄປຊື້ລາຍໂຕແທນ. ຂ້າພະເຈົ້າສາມາດເຮັດຜົນຕອບແທນຫຼາຍກວ່າ S&P 500 ແຕ່ວ່າ S&P 500 ມັນຈະເໝາະກັບຄົນທີ່ບໍ່ມີຄວາມຮູ້, ເໝາະກັບຄົນທີ່ບໍ່ມີເວລາ ແລະ ບໍ່ຕ້ອງການຄວາມສ່ຽງສູງ. ນີ້ແມ່ນຄວາມໝາຍຂອງ S&P 500 ແລະ ຄລິບນີ້ກໍບໍ່ໄດ້ເຊີນຊວນ, ບໍ່ໄດ້ແນະນຳໃຜມາລົງທຶນນຳ. ຂໍຈົບຄລິບພຽງເທົ່ານີ້, ຂໍຂອບໃຈ.